ມາໂຕລະລາກໍຍັງເມື່ອຍແລ້ວ ຫັ້ນເນາະ. ກໍມີຫັ້ນແຫຼະ ຄັນບໍ່ມີເຈົ້າຂອງມັນຊິມີຕົ້ນບັກຫຸ່ງເນາະ. ເນາະ ທາງພໍ່ນ້ອງປາຍົງ ນ້ອງປາຍົງ ນ້ອງດວງໃຈເດ້ ແລ້ວກໍມີອ້າຍເພິ່ນເນາະ ໂຊເຟີລົດສອງຄົນມາເບິ່ງກັນ. ໂດຍ ສະບາຍດີອ້າຍເດີ. ໂດຍ ສະບາຍດີ. ເຂົາເສຍອາມາ ກູສາເຕຍ. ເອົາ ລອງຖາມເບິ່ງພໍ່ນ້ອງປາຍົງວ່າຊິ ເສຍອາ ທາງລົງກວ້າງລົງຍາວຈັກແມັດ ຂໍນີ້ເຈຍນັ້ນນະເຢາະ ມານີ້ທີ່ວ່າເຕົາອີເຄາະ. ປາຍົງວ່າມາຢູ່ນີ້ແລ້ວບໍ່ມີລົດແລ້ວ ຄັນຍ່າງໄປໂຮງຮຽນ ຄັນຍ່າງໄປໂຮງຮຽນ. ເອົາມືອອກ ຍ່າງ ເອົາມືອອກ ນ້ອງໃຈ. ເອົາໃໝ່ ບັດນີ້ ເມື່ອກີ້ ນຶກເພິ່ນວ່າ 3 ລ້ານປາຍ 3 ລ້ານ 2. ໂດຍ ໂດຍ ເອົາ ດີຈັບກ້ອງໃຫ້ດູ. ປາຍົງ ເຮີ ທັກສະບາຍດີ FC ກ່ອນ. ສະບາຍດີ. ໂດຍ ອ້າຍເພິ່ນກຳລັງລົມໂທລະສັບຢູ່ເນາະ. ເຈົ້າຂອງລົດໄຖຟອດເນາະ. ທັກທາຍສະບາຍດີພີ່ນ້ອງເດີ. ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີພໍ່ນ້ອງປາຍົງ. ສະບາຍດີ FC. ໂດຍ ສະບາຍດີ FC ຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວນຶກກໍຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີເນາະ. ໂດຍ ສະບາຍດີອ້າຍ. ສະບາຍດີ. ໂດຍ ອັນນີ້ແມ່ນໂຊເຟີລົດ ໂຊເຟີລົດ ລົດໄຖບໍ? ໂດຍ ເອົາມາເບິ່ງຕົວຈິງເນາະວ່າຊິເຮັດແນວໃດເນາະ. ໄປເລີຍ. ລົດຟອດໄປ ຊິໄປທາງນີ້ບໍ ຫຼືຊິໄປທາງນັ້ນພຸ້ນ? ຟອດມາທາງນັ້ນ. ຄັນໄປທາງນີ້ຕ້ອງໄດ້ແປງທາງໄປເນາະ. ທາງ ໄປ ປາຍົງ ດວງໃຈ ເຮົາຍ່າງໄປກ່ອນ. ໄປ ໂດຍ ໄປ. ທາງນີ້ ພໍ່ນ້ອງປາຍົງຫຼົງທາງແລ້ວບັດນີ້ ຫາກໍມາເມື່ອວານນີ້ເນາະ ບໍ່ນຶກຍັງຈື່ທາງຢູ່. ດີໃຈຫຼາຍເນາະ ໄດ້ດິນມາແລ້ວ ຈົນຫຼົງຈົນລືມເນາະ. ໂອ້ ດີໃຈຫຼາຍເນາະ ໄດ້ດິນປຸກເຮືອນມາແລ້ວເນາະ ມີດິນເປັນຂອງຕົວເອງແລ້ວ. ນ້ອງປາຍົງກໍດີໃຈ ພໍ່ນ້ອງປາຍົງດີໃຈແຮງຈົນລືມທາງເດ້. ປາໂທ້ ຂະໜາດເຮົາຍັງບໍ່ໄດ້ຕັກນ້ຳ ເປນ້ຳ ແບກນ້ຳຂຶ້ນພູນີ້ກໍຍັງເມື່ອຍແລ້ວເນາະ. ມາໂຕລະລາກໍຍັງເມື່ອຍແລ້ວ. ຫັ້ນເນາະ. ຮະ ພໍ່ປາຍົງໄປກໍ່ທາດແມ່ຍ່າຫວາ? ອໍ ໂອ້ ສອງສ່ຽວຫັ້ນ. ໂອ້ຍ ຄັນຊິຕັກນ້ຳ ເປນ້ຳຂຶ້ນພູໜ້ອຍນີ້ຄືຊິເມື່ອຍຄັກເນາະ ຂະໜາດມາຍ່າງລ້າໆ ບໍ່ໄດ້ເປຫຍັງໜັກກໍຍັງເມື່ອຍແລ້ວເນາະ. ແມ່ນ. ມື້ນີ້ກໍຊິໄປເບິ່ງດິນນ້ອງປາຍົງອີກພີ່ນ້ອງເນາະ. ຜູ້ໃຫຍ່ເພິ່ນກໍໃຫ້ບ່າວນຶກຖາມລາຄາອັນລົດໄຖຫັ້ນນະ ເພື່ອປັບໜ້າດິນ ດິນນ້ອງປາຍົງເນາະ. ແລ້ວມື້ນີ້ພໍ່ນ້ອງປາຍົງກໍໄປຖາມໂຊເຟີລົດເນາະ ເຈົ້າຂອງລົດໄຖຟອດແລ້ວ ແຕ່ເຈົ້າຂອງລົດຢາກເບິ່ງຕົວຈິງ. ໄປດ້ວຍເນາະກະ. ເອົາໄມ້ອ້າຍກ່ອນ. ໂຊເຟີລົດຢາກເບິ່ງອັນດິນຕົວຈິງຫັ້ນນະ ມັນເປັນແນວໃດເນາະ ມັນຊັນຫຼືມັນຈັ່ງໃດຫັ້ນນະເນາະ. ແລ້ວຊິປັບໜ້າດິນປະມານຈັກແມັດຫັ້ນນະ ຍາວຈັກແມັດ ແລ້ວກໍລົງກວ້າງຈັກແມັດພີ່ນ້ອງເນາະ. ຖ່າຍມາທາງທີ່ໜ້ອຍ. ຫຶ? ຮະ? ໝາກຫຸ່ງນະ ມີເຈົ້າຂອງນະ. ກໍມີຫັ້ນແຫຼະ ຄັນບໍ່ມີເຈົ້າຂອງມັນຊິມີຕົ້ນໝາກຫຸ່ງເນາະ. ດິນນ້ອງປາຍົງນີ້ແມ່ນ 20 ຄູນ 40 ເນາະ 20 ບໍ່ນຶກເວົ້າເປັນພາສາໄທເລີຍ ຄັນພາສາລາວແມ່ນ 20 ຄູນ 40 ແມັດພີ່ນ້ອງເນາະ. ລົງກວ້າງນີ້ແມ່ນ 20 ແມັດ ລົງຍາວ ລົງໄປລຸ່ມນີ້ແມ່ນ ລົງໄປໃຕ້ນີ້ແມ່ນ 40 ແມັດ 40 ກວ່າໜ້ອຍໜຶ່ງ. ດຽວ ບໍ່ຈຳ ເຈົ້າຂອງລົດເພິ່ນຢາກເບິ່ງຕົວຈິງພີ່ນ້ອງເນາະ ກໍເລີຍພາກັນມາເບິ່ງຕົວຈິງເນາະ ທັງພໍ່ນ້ອງປາຍົງ ນ້ອງປາຍົງ ນ້ອງດວງໃຈເດ້ ແລ້ວກໍມີອ້າຍເພິ່ນເນາະ ໂຊເຟີລົດສອງຄົນມາເບິ່ງນຳກັນພີ່ນ້ອງເນາະ. ຖາມລາຄາໄວ້ກ່ອນວ່າເປັນຈັ່ງໃດ ຊິມີຜູ້ໃຫຍ່ໃຈບຸນຊິຊ່ວຍເຫຼືອນ້ອງປາຍົງອີກບໍ່ເນາະ. ເພາະວ່າບ້ານນ້ອງປາຍົງມີຈຸດຊົມວິວງາມເນາະ ງາມ. ຊົງເກົ້າ ຊົງເກົ້າເນາະ ຊົງເກົ້າ ວິວງາມພີ່ນ້ອງເນາະ. ຖ້າຝົນຕົກໜັກນີ້ ນ້ຳຈະບໍ່ຖ້ວມພີ່ນ້ອງເນາະ ຢູ່ສູງ ຢ້ານແຕ່ລົມແຮງມານີ້ເນາະ. ປາໂທ້ ເຮົາຍ່າງມານີ້ກໍໄກເຕີບເດ້ ຍ່າງມານີ້ໄກເຕີບ. ໂອ້ ຄັນຕັກນ້ຳ ເຕນ້ຳຂຶ້ນອັນໜ່ວຍພູໂຕນີ້ຄືຊິເມື່ອຍຄັກ. ແລ້ວພໍ່ນ້ອງປາຍົງຊິເຮັດເຮືອນຢູ່ໃສ? ຢູ່ລຸ່ມຢູ່ບໍ່ ຢູ່ເທິງນີ້? ໂອ້ ເຮັດຢູ່ນີ້ກໍໄດ້ເນາະ ມັນຈຶ່ງບໍ່ສັ່ນ. ທາງລຸ່ມນີ້ກໍປູກຜັກປູກຫຍ້າ ປູກຕົ້ນໄມ້ອີ່ຫຍັງຕ່າງໆ. ແລ້ວຊິດຸດປະມານຈັກແມັດ? ລຸກຂ້າງລ່າງນີ້ ຮະ? ຮອດໃສ? ມັນຕ້ອງໄດ້ຕັດຂາດແດ່ ໂອ້ຍ ໄປ ໄປໄດ້ເປັນດິນແກ່ນເດ້ເນາະ. ແມ່ນ ແມ່ນບໍ່? ມັນເປັນແນວໃດ? ເອົາ ແບບວ່າເຮົາຈະເອົາລຸກນີ້ເນາະ ຕັດ ເຕັມເລີຍ ແນວໃດ? ໂຕນີ້ເຮົາຈະຕັດຖືແຕ່ກົກກ້ວຍນີ້ເນາະ ຂຶ້ນໄປມາໃຫ້ມັນຮອດບ່ອນແດນນີ້ນະເນາະ ບ່ອນແດນ ໂດຍ ບ່ອນປັກຫຼັກນີ້ນະເນາະ ມັນຈະຄ່ອຍເປັນດິນ ເປັນດິນແກ່ນນະເນາະ. ໂດຍ ເອົາ ດຽວ ບ່ອນນີ້ຊິດຸດບ່ອນຮອດໃສ? ຮອດກົກກ້ວຍນີ້ນະ ຮອດກົກກ້ວຍນີ້ເລີຍເນາະ. ຕັດຊື່ໄປຫັ້ນນີ້ ເທິງນີ້ກໍຮອດຈຳຫຼັກເລີຍເນາະ ຈຳຫຼັກ ຫຼັກຫັ້ນ ຈຳຫຼັກ ຈຳຫຼັກເລີຍເນາະ. ແຕ່ບໍ່ຮູ້ວ່າປະມານຈັກແມັດ. ເອົ້າ ຄືວ່າເອົາອອກຊັ້ນນະ? ບໍ່ອອກເດ້ ຍັງຢູ່ຫັ້ນ ຍັງຢູ່ຫັ້ນ ລັບກົກກ້ວຍເດ້ ລັບກົກກ້ວຍ. ອໍ ກົກກ້ວຍແລ້ວຫວາ? ລັບກົກກ້ວຍ. ບໍ່ແມ່ນໂຕນີ້ບໍ່? ຢູ່ຊື່ກົກກ້ວຍເນາະ. ໂຊເຟີລົດບໍ່ນີ້? ໂດຍ ມາທັກທາຍສະບາຍດີອ້າຍກ່ອນ. ໂດຍ ສະບາຍດີອ້າຍເດີ. ໂດຍ ສະບາຍດີ. ເຂົາເຈຍອາມາ ກູສາເຈຍ. ເອົາ ລອງຖາມເບິ່ງພໍ່ນ້ອງປາຍົງວ່າຊິດຸດ ເຈຍອາ ເຈຍທີ່ລົງກວ້າງລົງຍາວຈັກແມັດ ຕໍ່ໄປ ຂໍນີ້ເຈຍນັ້ນນະເຢາະ ມານີ້ທີ່ວ່າເຕົາອີຂໍອາວ່າ ຖ້າອາວ່າລູກເຈນັ້ນນະ. ວ່າເຈຢູ່ເທິງນີ້ ເຈົ້າເນາະ ລົງມັນກໍປູກຜັກປູກພືດ ທີ່ຕໍ່ມາທີ່ຕົງກາງນັ້ນເນາະເຢາະ. ເຮົານຳມາທີ່ຕົງກາງເນາະ ເຂົາເຈົ້າເດີນະ ເອີ ກົກກ້ວຍ ຊຸມກ້ວຍຫັ້ນ ມາເຢາະ ເຈຍທີ່ເນາະ ມາໜຶ່ງເທຍ ເຈຍເນາະ ເຂົາມາໜຶ່ງເທຍ ເຈົ້າຂໍຖ້າເຮົາໝູ່ເຈົ້າລູກເຈຍເຈົ້ານັ້ນນະເຢາະ. ຂຸດນີ້ຄືຊິໃຊ້ເວລາຫຼາຍມື້ຢູ່ພີ່ນ້ອງເນາະ. ກໍມີແຕ່ ຕໍ່ຕຸນເຈຕໍ່ ໃຫ້ເພິ່ນກຳລັງລົງ ມາເຢາະເຈຍ ມາເຢາະສູ່ເຈຍນະ ເຈົ້າເຈົ້ານະລໍເຢາະ ມາທີ່ຢູ່ເຕົ້ານະຊະ. ອໍ ເນາະມາ ຢູ່ນີ້ເນາະ. ເຈ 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 ຂໍເນາະເລີຍ ຕໍ່ເຈ ເທົ່າເນາະ ລຳດາເຈເຊ ກໍຢູ່ເນຍລິຈາຊະອາ ຊູດາອູບໍ່ເລີຍ ຊູດາອູ ເຈຍອາມາເທີ ພໍເຈດາຊຶ ຕາຊິມາເອົາ ເຢາະ ເອົາທີ່ຂໍຖ້າອາທີ່ເຈຍມາ ເຈຍເທີ ທີ່ກໍເຈົ້າດາລະໝູ່ມາ ເຈຍຜູ້ເປັນເນາະ ຕາຊິຂໍເຕົ້າເຈຍມາ ທີ່ເຈຍຢູ່ເຕົ້ານະເນາະ ຊະເຢາະ ໂອເຈຍເຢາະ ບໍ່ໄດ້ຍິນສຽງ. ເອີ ນີ້ເນາະ ຫຼັກຊາຍແດນພີ່ນ້ອງເນາະ ທາງນີ້ກໍເປັນຂອງເຂົາແລ້ວເນາະ. ຂອງນ້ອງປາຍົງກໍໄປນີ້ ຮອດພຸ້ນເນາະ 20 ແມັດ ຫຼືວ່າ 20 ແມັດພີ່ນ້ອງເນາະ. ແຕ່ຖ້າຊິໄລ່ລວງອັນລວງຍາວເນາະ ລົງໄປເຕີນີ້ພີ່ນ້ອງ ລົງໄປລຸ່ມນີ້ແມ່ນ 40 ແມັດ ຫຼືວ່າ 50 ແມັດນີ້ແຫຼະພີ່ນ້ອງເນາະ. ເອີ ຍາວ ຍາວພີ່ນ້ອງເນາະ. ແມ່ນ ຕົ້ນໄມ້ໃຫຍ່ພຸ້ນພີ່ນ້ອງ ຕົ້ນໄມ້ນີ້ກໍບໍ່ໃຫຍ່ດອກ ຕົ້ນໄມ້ມັນສູງຊື່ໆ. ເອີ ກໍກວ້າງຢູ່ພີ່ນ້ອງເນາະ. 20 ແມັດ ຫຼື 20 ແມັດເນາະ. ເຈົ້າຂອງລົດເພິ່ນກຳລັງກວດເບິ່ງ. ໂອ້ ເຂົາມາງັດມັນຕົ້ນ ຊິງັດມັນຕົ້ນນີ້ ມັນສຳປະຫຼັງ. ໄປ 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 ໄປຢູ່ນຳນ້ອງປາຍົງກ່ອນ. ກະຫາເງິນຕົວະ ບໍ່ມີລົດກະຫາເງິນຕົວະ ຊື້ລົດນະ ຈິມົວເຊ ຈິມົວເຊນະ. ແມ່ນ ປາຍົງວ່າມາຢູ່ນີ້ແລ້ວບໍ່ມີລົດແລ້ວ ຫັນຍ່າງໄປໂຮງຮຽນ ຫັນຍ່າງໄປໂຮງຮຽນ. ຍ່າງໄປນີ້ ແຕ່ມັນໄກເດ້ພີ່ນ້ອງເນາະ ມັນໄກກວ່າເຮືອນເກົ່າພີ່ນ້ອງເນາະ. ຢູ່ເຮືອນເກົ່າມາເມືອງ ມາໂຮງຮຽນກໍຖືວ່າໄກຢູ່ພີ່ນ້ອງເນາະ ມໍເນາະ. ຢູ່ນີ້ ໂອ້ ໄກຂະໜາດພີ່ນ້ອງເນາະ ປະມານ ໂອ້ 1000 ແມັດ ຫຼືວ່າ 1 ກິໂລແມັດພຸ້ນແຫຼະເນາະ ຈາກດິນເມົານີ້ໄປໂຮງຮຽນພີ່ນ້ອງເນາະ. ຕອນນີ້ຄືນ້ອງປາຍົງຢາກໄດ້ຫຍັງກ່ອນ? ດິນໃຫ້ໄດ້ແລ້ວ ຕໍ່ໄປລະຊິຢາກໄດ້ຫຍັງ? ຢາກໄດ້ເຮືອນກ່ອນ. ນ້ຳແທ້ບໍ່ກິນເນາະ. ບໍ່ກິນແນ່ ອົດເລີຍເນາະ. ຢາກໄດ້ນ້ຳ ຢາກໄດ້ເຮືອນ ຢາກໄດ້ນ້ຳ ຢາກໄດ້ເຮືອນ. ງົມມືດຢູ່ເນາະ. ບໍ່ຕ້ອງໄຕ້ໄຟກໍໄດ້ ຕ້ອງໃຫ້ມີໄຟກໍໄດ້. ຢາກໄດ້ກໍໄດ້ເຮືອນກ່ອນ ຢາກໄດ້ເຮືອນກ່ອນຊິ. ມື້ອື່ນນີ້ວັນທິດເນາະ ວ່າງຢູ່ເນາະ? ວ່າງ. ມີມີດລາຍດວງຢູ່ບໍ່? ຫື? ມີມີດ ມີພ້າລາຍດວງຢູ່ບໍ່? ມີ. ເອົາມາໃຫ້ອ້າຍ ອ້າຍກໍຊິຊ່ວຍດອກ ຕັດໄມ້ໄຜ່ ໄມ້ສ້າງ ໄມ້ຫົກ ອີ່ຫຍັງ ຢູ່ເທິງພູ. ນ້ອງປາຍົງມາຢາກໄດ້ອັນດິນນີ້ໄດ້ແລ້ວເນາະ. ດິນ ແລ້ວຕໍ່ໄປກໍນ້ອງກໍຢາກໄດ້ເຮືອນພີ່ນ້ອງເນາະ ຢາກໄດ້ນ້ຳໄດ້ ໄດ້ໄຟ. ໂອ້ຍ ອີກຕື່ມຈັກເດືອນຈັກປີເນາະ ຈຶ່ງຊິໄດ້ເນາະ. ໄປຫາເງິນທາງໃດເນາະ? ກໍມີແຕ່ວອນຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ຜູ້ໃດຢາກຊ່ວຍເຫຼືອນ້ອງປາຍົງເນາະ. ຄອບຄົວນ້ອງປາຍົງກໍຄືສູ້ຊີວິດແຮງພີ່ນ້ອງເນາະ. ເຮັດໄຮ່ເຮັດສວນກໍໄດ້ເງິນໜ້ອຍໜຶ່ງກໍຊື້ຢູ່ຊື້ກິນ ແລ້ວກໍໝົດໄປພີ່ນ້ອງເນາະ. ແລ້ວກໍເງິນຄ່າໝາກເດືອຍອີ່ຫຍັງຕ່າງໆນີ້ ເອົາມານຳໃຊ້ ມານຳໃຊ້ຢູ່ໃນງານສົບຂອງແມ່ຍ່າໝົດເນາະ ທັງລ້ານເດ້ເນາະ. ເງິນໝົດຫຼາຍເຕີບພີ່ນ້ອງເນາະ ຍັງບໍ່ພໍຊ້ຳເນາະ. ນ້ອງປາຍົງຍັງໂທຫາບ່າວນຶກມື້ນັ້ນເນາະ ຢືມເງິນອ້າຍນຶກແດ່ວ່າຊັ້ນເນາະ. ບ່າວນຶກກໍພໍດີບໍ່ທັນໄດ້ເງິນຄ່າໂຄສະນາເນາະ ກໍເລີຍ ມື້ນັ້ນກໍເລີຍເອົາອັນເງິນທີ່ຜູ້ໃຫຍ່ໃຈບຸນເພິ່ນຝາກມາຈຳນວນ 2 ລ້ານພີ່ນ້ອງເນາະ ເອົາໃຫ້ນ້ອງປາຍົງລ້ານໜຶ່ງເນາະ ເງິນຂອງອ້າຍວຸດທິສັກເນາະ. ອ້າຍວຸດທິສັກເພິ່ນກໍວ່າຊິໃຫ້ບ່າວນຶກນີ້ເກັບໄວ້ ເກັບໄວ້ເພື່ອຈະໄດ້ເອົາໄຟຟ້າເຂົ້າເຮືອນຫັ້ນນະ. ສ່ວນຂອງອາປິຊາແມ່ນຊື້ດິນນີ້ເນາະ 3 ລ້ານ ຈ່າຍໄປເບິດແລ້ວເນາະ ຮຽບຮ້ອຍໃນມື້ວານນີ້ແລ້ວພີ່ນ້ອງເນາະ. ນ້ອງປາຍົງຕອນນີ້ກໍຄືມີແຕ່ຕົວກັບຫົວໃຈເນາະ. ຫຼານກໍຫາເສຍ ຍ່າກໍຫາກໍເສຍໄດ້ 5-6 ມື້ນີ້ພີ່ນ້ອງເນາະ. ໄດ້ເຮືອນ ຄືບໍ່ຢາກໄດ້ລົດໄຖກ່ອນ ລົດໄຖດຸດອັນນີ້ເດ້ ຢາກໄດ້ລົດໄຖດຸດອັນນີ້ກ່ອນເນາະ. ຕັ້ງເຮືອນແບບຄືຢູ່ໄຮ່ຢູ່ສວນກໍໄດ້ເນາະ ຄືອ້າຍເວົ້າມື້ວານນີ້ນະ ເສົາທາງລຸ່ມນີ້ສູງໆຈັກໜ້ອຍເດ້. ນ້ອງດວງໃຈເດ້ ນ້ອງດວງໃຈນີ້ໄດ້ມີອີ່ຫຍັງກໍມີຄົບແລ້ວເນາະ. ລົດວີໂກ້ ລີໂວກໍມີ ອະນາຄົດນະ ມີນຳຜູ້ບ່າວ ນຳແຟນ. ເອົາ ໂອເຄ ບັດນີ້ເບິ່ງ ເຂົາໜ້າຈະລົມກັນແລ້ວລະບໍ່ ຊິຖາມ ເປັນຈັ່ງໃດເນາະ ເປັນຈັ່ງໃດແລ້ວລະບໍ່ອ້າຍ? ລົມກັນ ເອົາ ລົມກັນນີ້ເພາະວ່າໃຫ້ເພິ່ນ ອັນນ່າ ຮະ? ພໍລົມນຳເພິ່ນວ່າດູ ໂດຍ ຢູ່ນີ້ເນາະ ໄປຊື້ ໃຫ້ຊື້ກົກກ້ວຍຫັ້ນໄປຫັ້ນວ່າມັນພໍປຸກເຮືອນ ມັນບ່ອນດິນແກ່ນ ແລ້ວດິນຢູ່ນີ້ຢູ່ທີ່ໝົດຫັ້ນນະ. ເກກໍ ເກມາຢໍ ເກມາທີ່ນີ້ຕຸງເຈເນາະ ຊັບເປລັງໂຕໂອເກເນາະ. ຊິດຸດນະ ດຸດແຕ່ນີ້ນະ ຕັດ ຕັດ. ຂຸດຢູ່ນີ້ຖົມນະ ຖົມ. ໂອ້ຍ ອະນາຄົດມັນຊິ ດິນມັນຊິບໍ່ເຈື່ອນບໍ່ເນາະ? ເອົາດິນ ມັນຊັນຈັ່ງຊີ້ນະ. ນີ້ ເບິ່ງດອກຫຍ້າພີ່ນ້ອງເນາະ ງາມເນາະ. ອັນນີ້ແມ່ນເອີ້ນວ່າຫຍ້າຂີ້ໝູ ງາມ. ປະຍົງ ສົນໃຈ ມອບໃຫ້ນ້ອງປະຍົງຕໍ່. ເອົາຫອມແກ້ມກັນ ຫອມໄດ້ບໍ່? ຮະ ຫອມແກ້ມກັນໄດ້ບໍ່? ກ້າບໍ່? ອ້າວ ລອງເບິ່ງ ຄັນກ້າ ຄັນລອຍແທ້ໆ ກໍລອງຫອມເບິ່ງດູ. ເອົາມາ ຫຍັບມາ ຫຍັບມາ. ເອົາ ນ້ອງປະຍົງຫອມແກ້ມນ້ອງດວງໃຈກ່ອນ ຫຼັງຈາກນັ້ນແລ້ວກໍນ້ອງດວງໃຈຫອມແກ້ມນ້ອງປະຍົງ. ເອົາ ໜຶ່ງ ສອງ ສາມ ອີ ອອບ ເປ. ເອົາ ປະຍົງຫອມແກ້ມ. ໂອ້ ເຂີນອີກ ເຂີນນະ. ເອົາ ດວງໃຈຫອມແກ້ມນ້ອງປະຍົງ. ເອົາ ໄປ ບໍ່ໄດ້ໃຈແລ້ວ ຈິວ່າຊິຢູ່ຊິເຫຍນະ. ອ້າວ ບໍ່ເຫັນ. ເອົາມືອອກ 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 ດວງໃຈ. ເອົາໃໝ່ ບັດນີ້ ເມື່ອກີ້ ປະຍົງຫອມແກ້ມນ້ອງດວງໃຈບັດນີ້. ເພາະເມື່ອກີ້ບໍ່ອັນນັ້ນເດ້ ເມື່ອກີ້ບໍ່ເຫັນເດ້ ປິດປາກຢູ່ເດ້. ໜຶ່ງ ສອງ ສາມ ໜຶ່ງ ສອງ ນ້ອງດວງໃຈຍິ້ມງາມໆ. ເອົາ ບັດນີ້ຫອມ ຫອມແກ້ມ. ເປັນເພື່ອນສະໜິດກັນກໍຕ້ອງຮັກກັນ ໄປແລ້ວ. ນຶກເພິ່ນວ່າ 3 ລ້ານປາຍ 3 ລ້ານ 2. ຖ່າຍຄລິບຕົວຈິງເນາະ. ໂອເຄ ເພິ່ນວ່າ 3 ລ້ານ 2 ເນາະ ເພາະວ່າ 3 ລ້ານ 2 ພີ່ນ້ອງເນາະ ຖ້າເປັນເງິນບາດກໍປະມານ 5,000 ກວ່າບາດພີ່ນ້ອງເນາະ. ຮອດພຸ້ນແລ້ວບໍ່? ໝົດແລ້ວເນາະ ຮອດບ່ອນໄມ້ແດນພຸ້ນເລີຍ. ປະມານ 5,000 ກວ່າບາດພີ່ນ້ອງເນາະ. ໂອເຄ 5,000 ກວ່າບາດພີ່ນ້ອງເນາະ ເງິນກີບກໍ 3 ລ້ານ 2 ແສນກີບ. ພໍດີງາມພີ່ນ້ອງເນາະ ພໍດີງາມ. ໂອເຄ ແນວນັ້ນເນາະ ເບິ່ງ ກັບແລ້ວເນາະ ເຮົາເນາະ ແລ້ວເນາະ ມູນລະຄ່າແລ້ວກໍຈຶ່ງຕິດຕໍ່ຫາອ້າຍອີກເນາະ. ຕິດຕໍ່ຫາພໍ່ນ້ອງປະຍົງ 3 ລ້ານ 2 ແສນກີບພີ່ນ້ອງ ຫຼືວ່າ 5,000 ກວ່າບາດເນາະ. ໄປແລ້ວ ໄປແລ້ວບັດນີ້ ຂອບໃຈ ຂອບອົກຂອບໃຈ. ໄດ້ຂຶ້ນ ອ້າຍຊິປົດເກີບ. ໂອ້ ໃຫ້ດວງໃຈລອງບໍ່? ດວງໃຈລອງ ຮະ? ລອງ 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 ມັນກໍຫຼຽນຕອນເພງ ນັ່ງໄທກັນເດ ບໍ່ເປັນຕາຢ້ານຫຍັງ ປະຍົງຂຶ້ນໄດ້ບໍ່? ໃຫ້ແມ່ຍັກປົດເກີບນະ. ຂຶ້ນໄດ້ແທ້ເນີ ຂຶ້ນໄດ້ຢູ່ເນີ. ເອົາ ບໍ່ຮູ້ ລອງເບິ່ງດູ ຊິຂຶ້ນໄດ້ບໍ່? ອັນພໍ່ນ້ອງປະຍົງ ແລ້ວກໍອ້າຍເພິ່ນສອງຄົນເນາະ ເຈົ້າຂອງລົດໄຖກໍກັບບ້ານກ່ອນແລ້ວພີ່ນ້ອງເນາະ. ກໍຖືວ່າຮູ້ລາຄາແລ້ວບັດນີ້ເນາະ ອັນລາຄາລົດໄຖຟອດ ປັບໜ້າດິນ ຊິປຸກເຮືອນໃຫ້ນ້ອງປະຍົງເນາະ 3 ລ້ານ 2 ແສນກີບພີ່ນ້ອງເນາະ ຫຼືວ່າ 5,000 ກວ່າບາດ. ອັນນີ້ໄປເກັບຢູ່ຫັ້ນກໍໄດ້ເນາະ. ຮະ? ເອົາໃກ້ຊິ ເບິ່ງ ອ້າຍຂຶ້ນເບິ່ງດູ ສ່ຳນີ້ຊື່ໆ ຂຶ້ນແມ ສ່ຳນີ້ຊື່ໆ ຜູ້ໃດຊິໃສ່ເກີບອ້າຍຈັກໜ້ອຍນະ. ເບິ່ງ ບ່າວນຶກຂຶ້ນເບິ່ງດູ ຊິໄດ້ບໍ່? ຊຶ້ງນີ້ຊື່ໆ. ປາຍົງເປັນຫຍັງເກາະ? ນີ້ຄືຕົ້ນໄມ້. ອັນນີ້ເກັ່ງບໍ່? ອັນນີ້ເກັ່ງບໍ່? ເອົາໜ່ວຍໃດ? ໜ່ວຍໃດ? ໜ່ວຍນີ້ບໍ່? ໃຫຍ່ໂພດຕິນີ້ ຮັບເດີ. ເອົາສອງໜ່ວຍກໍໄດ້. ໂອ້ ມັນແຫ້ວ. ໂອ້ຍ ນ້ຳຖືກອ້າຍ. ເຮັດນະ ເກັ່ງຫຼາຍຊົມເຊີຍ. ປາໂທ້ ນ້ຳອັນນີ້ຖືກອ້າຍ ໂອ້ຍ ເຫັນບໍ່? ທາງຫຼັງນະ ໄດ້ບໍ່? ເມື່ອຍຕຳວາດພີ່ນ້ອງ. ຮະ? ມີຖົງຢາງບໍ່? ມີຖົງຢາງບໍ່? ຖົງຢາງ ນ້ຳມັນຕິດ ໂອ້ ນ້ຳຢາງມັນຕິດ. ຫຶ? ໂອ້ ສົ່ງໄມ້ອ້າຍ ເປື້ອນໝົດ ບໍ່ລໍຊ້ຳບັດນີ້. ໄປ ເອົາ ບໍ່ມີຖົງຢາງບໍ່? ເບິ່ງດູ ຖົງຢາງມີ ບໍ່ມີແລ້ວ. ມີຖົງຢາງ ອັນນີ້ມັນບໍ່ໄດ້ ຢາງນ້ອຍ. ມາ ສົງໃຈ ຈັບໄປໄດ້. ຜູ້ນ້ອຍນີ້ໄປລ້າໆ ກໍບໍ່ລອດສ່ຳນັ້ນນີ້. ປ້າ ຂຶ້ນກົກໄມ້ກໍເມື່ອຍຕຳວາດເນາະ. ບັດຂຶ້ນຫຼັງຜູ້ສາວນີ້ບໍ່ເມື່ອຍ. ໄປ ຈັກນາທີລະ? ປຶບ ໂອ້ ບໍ່ທຳມະດາ. ຮະ? ໂທລະສັບ ເບິ່ງເດີ ເອົາມືອ້າຍເດ້. ໂອ້ ຄິດວ່າລືມ. ຫຶ? ຮະ? ບໍ່ເຫັນກໍ ຢູ່ຖົງນ້ອງນະ ຫຼືວ່າຖົງເປ້ນະ. ເອົາໄວ້ໃສ? ເຫັນແລ້ວບໍ່? ບໍ່ແມ່ນຕິ? ລືມ ເອົາຖ່າຍເດ້. ເອົາ ບໍ່ຖ່າຍຮູບຊ້ຳ ລືມຖ່າຍຮູບເນາະ. ບໍ່ຖ່າຍແລ້ວ ມາໜ້າກ່ອນເນາະ. ຖ່າຍຢູ່ເຮືອນເອົາ. ໂອ້ ລັກໝາກເລັ່ນເຂົາອີກນະ. ລັກໝາກຫຸ່ງບໍ່ພໍ ຊິລັກໝາກເລັ່ນອີກ. ເຮັດເຮືອນນ້ອງປາຍົງແບບນີ້ ຈັ່ງຊີ້ກໍໄດ້ເນາະ ຄັນມີງົບເນາະ. ອັນນີ້ເບິ່ງເດີ ອັນນີ້ 2 ແມັດ 4 ແມັດພີ່ນ້ອງເນາະ. ທາງໜ້ານີ້ 4 ແມັດ ແລ້ວທາງຂ້າງນີ້ປະມານຈັກແມັດ? ທາງຂ້າງນີ້ໜ້າຈະປະມານ 6 ແມັດພີ່ນ້ອງເນາະ. ກໍງາມດີພີ່ນ້ອງເນາະນີ້. ງາມບໍ່? ໂອ້ ງາມພີ່ນ້ອງເນາະ. ງາມ ງາມ. ຮະ? ອີຫຍັງ? ໄປ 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 ຍ່າງໄປທາງໜ້າເລີຍໜ້ອຍ. ປາຍົງ ໃຫ້ລີບໄປກ່ອນ. ໂອ້ ລືມ ປາຍົງ. ລືມ ລືມ. ເປັນຫຍັງ? ລືມຮອຍຕີນ ລືມຮອຍຕີນ ຮູ້ບໍ່? ບໍ່ຮູ້ ບໍ່ຮູ້ຊ້ຳ. ເບິ່ງໜ້ອຍ ເບິ່ງກ້ອງ ອາເຕີ ໄປຖ່າຍປາພຸ້ນເຮັດຫຍັງ? ດຶງ ດຶງ ດະ ຕຶງ ດຶງ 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 ດຶງ. ໄດ້ບໍ່ ປາຍົງ? ໄດ້ບໍ່? ໄດ້ຍັງ? ໄດ້ບໍ່? ຄວາມໝາຍກໍຄື ໂອເຄບໍ່ຫັ້ນນະ? ໂອເຄບໍ່? ຈັບໝາກຫຸ່ງມານະ ບໍ່ໂອເຄ? ຈະໃຫ້ອ້າຍເຈ້ຍເນີ. ໝາກນູນພີ່ນ້ອງ ອັນນູນ. ປາຍົງ ດວງໃຈ ມານີ້ກ່ອນ. ພັກຜ່ອນຢູ່ນີ້ບາດໜຶ່ງກ່ອນ ມາປິດຄລິບຢູ່ນີ້ກ່ອນເນາະ. ໂທ້ ດວງໃຈ ເຈ້ຍອ້າຍເດີ ເຈ້ຍອ້າຍເດີ ເຈ້ຍອ້າຍໄດ້ບໍ່? ເຈ້ຍອ້າຍໄດ້ບໍ່? ກໍເອ ຮະ? ປາຍົງ ເຈ້ຍອ້າຍໄດ້ບໍ່? ບໍ່ໄດ້. ຕົວະຊິ ບໍ່ຢາກເຈ້ຍອ້າຍຊິ ຮ້ອນພີ່ນ້ອງເນາະ. ມານີ້ ມານີ້. ນັ່ງນີ້ບາດໜຶ່ງ. ອັນນີ້ແມ່ນມາຫ້ອງໃດໆ? ອີຫຍັງເຫາະ? ຮະ? ເວົ້າຄືນດູ. ອັນນີ້ແມ່ນໝາກຫຸ່ງເດີ ບໍ່ແມ່ນມະລະກໍເດີ. ອັນນ່າ ແມ່ນບໍ່? ພາສາໄທມັນເອີ້ນວ່າມະລະກໍແມ່ນບໍ່? ດວງໃຈ ມານີ້ກ່ອນໜ້ອຍ. ຢູ່ນີ້ກ່ອນ. ໂອ້ ເທີ ເມື່ອຍບໍ່? ບໍ່. ຈັ່ງໄດ້ກິນນ້ຳສົ້ມເຢັນໆ ຢູ່ເຮືອນປ້າໂພ. ຄືເຮົາກໍໄດ້ກັບແລ້ວພີ່ນ້ອງເນາະ ໄປເບິ່ງດິນນ້ອງປາຍົງ ໄປຖາມລາຄາລົດໄຖນີ້ແຫຼະພີ່ນ້ອງເນາະ. ບ່າວນຶກມາຖາມລາຄາລົດໄຟ ລາຄາລົດ ລາຄາລົດໄຖນີ້ກໍເພາະວ່າມີຜູ້ໃຫຍ່ໃຈບຸນເພິ່ນເນາະ ໃຫ້ບ່າວນຶກຖາມເບິ່ງວ່າເປັນຈັ່ງໃດເນາະ ມັນແພງບໍ່ ຫຼືວ່າມັນຖືກ ມັນຖືກຫັ້ນນະ. ກໍມື້ນີ້ກໍບ່າວນຶກກໍໄດ້ໄປເນາະ ກັບພໍ່ນ້ອງປາຍົງ ແລ້ວກໍມີອ້າຍເພິ່ນເນາະ ອ້າຍໂຊເຟີລົດເພິ່ນສອງຄົນ ແລ້ວກໍນ້ອງປາຍົງ ແລະ ນ້ອງດວງໃຈເດ້ ໄປຫຼິ້ນນຳ. ແລ້ວເພິ່ນກໍກວດເບິ່ງເນາະ ກວດເບິ່ງດິນຫັ້ນ ແລ້ວເພິ່ນກໍເວົ້າລາຄາມາວ່າ 3 ລ້ານ 2 ແສນກີບພີ່ນ້ອງເນາະ. ຫຼືວ່າເປັນເງິນບາດກໍຈະປະມານ 5,000 ກວ່ານີ້ແຫຼະພີ່ນ້ອງເນາະ 5,400 ນີ້ແຫຼະ 5,400 ບາດນີ້ແຫຼະ ປະມານນີ້ພີ່ນ້ອງເນາະ. ຜູ້ໃດຢາກຊ່ວຍເຫຼືອນ້ອງປາຍົງກໍຕິດຕໍ່ຫາບ່າວນຶກໄດ້ເດີເນາະ. ບ່າວນຶກຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານເນາະ. ນ້ອງປາຍົງກໍວ່າຢາກໄດ້ເຮືອນກ່ອນວ່າຊັ້ນພີ່ນ້ອງເນາະ. ນ້ຳນີ້ອົດເອົາວ່າຊັ້ນເນາະ ອົດ ນ້ຳໄຟອົດເອົາກ່ອນວ່າຊັ້ນເນາະ ນ້ອງປາຍົງ. ເອົາເຮືອນກ່ອນວ່າຊັ້ນ. ແຕ່ກໍຕ້ອງໄດ້ປັບໜ້າດິນກ່ອນ. ໂອ້ ປັບໜ້າດິນກໍ ໂອ້ 3 ລ້ານພຸ້ນ ສ່ຳກັບອັນລາຄາດິນເລີຍເນາະ 3 ລ້ານເນາະ ສ່ຳກັບລາຄາດິນເລີຍເນາະ. ດິນກໍ 3 ລ້ານ ປັບໜ້າດິນອີກ 3 ລ້ານ ປາໂທ້. ມີແຕ່ແນວນັ້ນລະພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວນຶກກໍຊິປິດຄລິບໄວ້ສ່ຳນີ້ກ່ອນເນາະ. ດຽວບ່າວນຶກ ນ້ອງປາຍົງ ນ້ອງດວງໃຈກໍຊິກັບເຮືອນກ່ອນເນາະ ຊິໄປຊື້ນ້ຳເຢັນໆໃຫ້ສອງສ່ຽວນີ້ກ່ອນພີ່ນ້ອງເນາະ. ຂຶ້ນພູຂຶ້ນເຂົາຊິເມື່ອຍຄັກພີ່ນ້ອງເນາະ. ນັກຮຽນເດ້. ໂອເຄ ເອົາ ຂອບໃຈ FC ເບິດສູ່ຄູ່ສູ່ຄົນເດີເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຜູ້ໃດມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ເຮັດຄລິບອີກຕໍ່ໆໄປເດີ. ສາທຸ. ໄປ ບາຍບາຍລະ ບາຍ. ຈຸບມົວເດ້ ຈຸບມົວ ຈຸບມົວເດ້ ຈຸບມົວເດ້ ດວງໃຈ. ບໍ່ໄດ້ຍິນສຽງ.